ະບາຍດີເດີ ເອັຟຊີ ທຸກຄົນເດີ ມື້ນີ້ເຮົາມາເລາະປ່າຄືເກົ່າເນາະ ມື້ນີ້ເນາະ ມື້ນີ້ເຮົາມານຳສ່ຽວຜູ້ໜຶ່ງເນາະ ເຮົາເລາະຂຶ້ນມາຈວບກໍໄຮ່ໜໍ່ເນາະ ຖືວ່າໝໍໄຮ່ໜໍ່ໜ່ວຍໃຫຍ່ເນາະ ຢູ່ໄກພຸ້ນເນາະ ອາດຈະບໍ່ຢາກເຫັນເນາະ ພໍມາຮອດຝົນຕົກເນາະ. ມາກັບປືນຄູ່ໃຈຄືເກົ່າເນາະ ແຟັກເຕີຄືເກົ່າ. ເຮົາຂຶ້ນມາຮອດ ເຮົາຍິງນົກຢູໂຣບຕົກໄປສອງໂຕເນາະ ທ່ານໄດ້ເຊີສະໂຄບເນາະ. ເບິ່ງ ລອງຕິດຕາມເບິ່ງວ່າຈະມີຕົວຫອກມາບໍ່. ຕອນນີ້ກໍ 4 ໂມງປາຍແລ້ວເນາະ ນີ້ກໍລອງຕິດຕາມກັນໄປເບິ່ງເນາະ. ໝາກມັນຖືວ່າຍັງຫຼາຍຢູ່ເນາະ ໝາກມັນ ທັນສຸກປານໃດເນາະ. ໂທລະສັບອາດຈະບໍ່ຢາກແຈ້ງປານໃດເນາະ. ຄືລອງລຸ້ນເບິ່ງວ່າຈະມີຕົວຫອກມາບໍ່. ຖັງກະເລັນເນາະ ໄລຍະກໍໄກແລ້ວເນາະ 50 ແມັດເນາະ. ຮຽບຮ້ອຍ. ເອົາເນາະ ຕອນນີ້ຖືວ່າຄ່ຳແລ້ວ ຕອນນີ້ກໍ 7 ໂມງຍັງແລ້ວເນາະ ຢາກເຫັນຫໍເຂົາ ໝາກມັນເພຢາກສຸກດີເລີຍເນາະ ເບິ່ງ ໜຶ່ງເຮົາຈະໄປເກັບເນາະ ຕໍ່ຫໍກັບຕະເລັນ ມັນຈະເຫັນບໍ່ເນາະ. ຖ້າມີເວລາ ໝາກມັນສຸກດີຈະມາຍິງອີກເນາະ ເບິ່ງເຮົາຈະໄປເກັບຕໍ່ຫໍກັນເນາະ. ເນາະ ຖືວ່າສະຫຼຸບຜົນງານມື້ນີ້ຖືວ່າໄດ້ສ່ຳນີ້ເນາະ ຖືວ່າພໍໄດ້ກິນຢູ່ເນາະ. ທີນີ້ຕົວຫອກຕົວນີ້ຖືວ່າໝູ່ຍິງໄດ້ເນາະ ຖືວ່າເຮົາຍິງໄດ້ຫອກຕົວດຽວເນາະ ຖືວ່າມາສອງໂຕ ແຕ່ວ່າໂຕໜຶ່ງຍິງບໍ່ຖືກເນາະ ສອງວາດເນາະ ວາດທຳອິດບໍ່ມີລູກເນາະ. ແບບໝູ່ກຳລັງແຕ່ງກິນເນາະ ເກັບນົກກິນປະມານຫ້າຫົກໂຕນີ້ແຫຼະເນາະ ເຮົາຍິງຂຶ້ນມາຂ້າງໆ ຖືວ່າເຮັດກິນແລ້ວ ກິນເຂົ້າໄດ້ ຖືວ່າຈະໄດ້ກັບແລ້ວເນາະ. ຄລິບນີ້ກໍຂໍຈົບລົງພຽງສ່ຳນີ້ເນາະ ຂໍຂອບໃຈເດີ FC ທຸກຄົນທີ່ເຂົ້າມາຮັບຊົມ ແລະ ຕິດຕາມ.